ພໍ່ແມ່ພີ່ນ້ອງທຸກຄົນເດີ. ມື້ນີ້ເປັນຕອນເຊົ້າຂອງມື້ວັນທີ 22 ເດືອນ 11 2019 ຂ້າພະເຈົ້າກໍດີໃຈຫຼາຍ ຂ້າພະເຈົ້າຂຶ້ນມາຖ່າຍຮູບຢູ່ຕະຫຼາດບ້ານຄັງປະນຽນເຮົານີ້ເນາະ ໃຫ້ທຸກທ່ານທຸກສະຫາຍຊ່ວຍຕິດຕາມເດີ ຈະຂຶ້ນໄປເທິງຫັ້ນ ແລ້ວຈັ່ງໃດຈະກັບລົງໄປຫາທາງລົດ ເພາະວ່າລົດເຕັມແຖວນີ້ເນາະ. ຍ່າງໄປຕາມທາງມັນຊັນໆໜ້ອຍໜຶ່ງ ແລ້ວກໍຢາກຂໍໂທດຂໍອະໄພນຳຫຼາຍໆພໍ່ແມ່ພີ່ນ້ອງ ທີ່ຊວນພໍ່ແມ່ພີ່ນ້ອງໄປເບິ່ງຕາມຕະຫຼາດ. ແຖວນີ້ມັນທາງຫຼັງຕະຫຼາດເດີ ຄົນບໍ່ເວົ້າ ເຕັມອັດເລີຍພີ່ນ້ອງ ທັງລົດຈັກລົດໃຫຍ່ ລົດເດີນຕາມ. ໂຕນີ້ມັນໂຕຕະຫຼາດ ຊັນໆໜ້ອຍໜຶ່ງ. ເມື່ອວານນີ້ຄົນຍັງບໍ່ທັນມາເດີ. ແຖວນີ້ເປັນແຖວທີສອງ. ຂາຍເສື້ອຜ້າ ຂາຍນີ້ຂາຍນັ້ນເດີ. ຕົວໃນນີ້ມັນຕະຫຼາດນີ້ ຕະຫຼາດໃຫຍ່ນີ້ລະ ຄົນຫຼາຍສຸດເລີຍມື້ນີ້. ໂອ້ ມືດໜ້ອຍໜຶ່ງ ໃຫ້ພີ່ນ້ອງມາເບິ່ງ. ແຖວນີ້ເປັນແຖວທີສາມ. ແລ້ວມັນມີຄົນຫຼາຍສຸດ. ອັນຫຍັງກໍມີເດີ. ພໍ່ແມ່ພີ່ນ້ອງເບິ່ງນຳກັນເນາະ ຄົນບໍ່ເວົ້າເລີຍ ພໍ່ແມ່ພີ່ນ້ອງເອີຍ ຄົນຫຼາຍສຸດເລີຍ. ເບິ່ງກັນເດີ. ຊວນພໍ່ແມ່ພີ່ນ້ອງໄປເບິ່ງແຖວລຸ່ມພຸ້ນ ຄົນຫຼາຍທີ່ສຸດອະ ພໍ່ແມ່ພີ່ນ້ອງ. ພຸ້ນ ແຖວນີ້ເປັນແຖວທີສາມ ແຕ່ເຂົາຂຶ້ນມານີ້ລະ. ຜູ້ໃດກໍມີ ແນວໃດກໍມີເບິດເດີ ພໍ່ແມ່ພີ່ນ້ອງເດີ ຫຼາຍໆຄົນ. ຕະຫຼາດ. ໄປເນາະ. ກຽມທຳບຸນກິນຈຽງແລ້ວ ຄົນມາຊື້ເຄື່ອງຫຼາຍທີ່ສຸດເລີຍ ຂາຍສາລີຫຼາຍ ແລ້ວກໍມາຊື້ເຄື່ອງເນາະ ພໍ່ແມ່ພີ່ນ້ອງເນາະ ຫຼາຍໆຄົນ ເບິ່ງຊ່ອຍກັນເດີພີ່ນ້ອງ. ຊິຊວນພໍ່ແມ່ພີ່ນ້ອງໄປເບິ່ງແຖວສຸດທ້າຍ ແຖວຢູ່ລຸ່ມພຸ້ນເດີ ແຖວເຄີທາງລົດພຸ້ນນະ ຊວນໄປເບິ່ງ. ຖ່າຍເອົາໜັງ ຊວນພໍ່ແມ່ພີ່ນ້ອງໄປເບິ່ງແຖວສຸດທ້າຍ ແຖວຢູ່ລຸ່ມເຄີທາງລົດເດີ. ອັນນີ້ມັນຫຼາຍໆຄົນ ເບິ່ງແຖວທີສີ່ ແຖວທາງລົດໃຫຍ່ ໄປນຳກັນ ໄປເບິ່ງນຳກັນເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ໃກ້ເຂົ້າທາງເຂົ້າແລ້ວ ຢູ່ເຄິ່ງກາງ. ມັນສັ້ນໆໜ້ອຍໜຶ່ງເນາະ ໄປທາງພໍ່ແມ່ພີ່ນ້ອງເອີຍ. ເຄືອຂ່າຍເປັນແຖວລຽບທາງໃຫຍ່ ຄົນບໍ່ເວົ້າເລີຍ ລົດຈັກຈົນໄປບໍ່ໄດ້ ພີ່ນ້ອງເອີຍ ຫຼາຍທີ່ສຸດເລີຍມື້ນີ້. ຜູ້ເປັນແນວໃດກໍມີ ຜູ້ພ້າວຜູ້ພັງແນວໃດກໍມີເດີ. ລົດຈົນຈະອອກບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ຂັບຫຼາຍ. ລົດຈົນຈະອອກບໍ່ໄດ້ເລີຍ ໂອ້ ຂັບຫຼາຍໂພດ ວາງເຄື່ອງຂອງຫຼາຍແຮງ. ມັນຕິດທາງໂພດນີ້ນະ. ຮອດທາງລົດໃຫຍ່ແລ້ວ ມັນຈະຂາຍຕາມທາງລົດໃຫຍ່ເດີ ອຶດອັດປານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ມັນຕັນ ຫຼາຍຄົນໂພດ ເປັນຕະຫຼາດນະ. ລົດເຕັມ. ໂອ້ ລົດຈົນບໍ່ມີບ່ອນໄປເລີຍ ໄດ້ໄປຈອດຢູ່ຫ້ອງການກຸ່ມພຸ້ນ ລົດຈັກກໍບໍ່ແມ່ນງ່າຍ ເຕັມອັດທາງນີ້ ຕັ້ງແຕ່ລຸ່ມພຸ້ນຂຶ້ນມາເລີຍ. ຄັກແລ້ວແມ່ ຫຼາຍຄົນ. ໄປເອົາໄປລົງເຟສ. ໂອ້ ຄົນຫຼາຍທີ່ສຸດເລີຍເດີມື້ນີ້ເດີ ພີ່ນ້ອງເອີຍ. ບາດນີ້ມັນເຄີຍຈະຮອດບຸນກິນຈຽງແລ້ວບໍ່? ເຄີຍບຸນກິນຈຽງແລ້ວມັນກະຄົນກະຫຼາຍ. ອັນນີ້ຂາຍເຄື່ອງສຳອາງ ເສື້ອຜ້າ. ສ່ຳກັບຕະຫຼາດຢູ່ບ້ານຜາຂາວຢູ່ໄທພຸ້ນເລີຍເນາະ ຫຼາຍຄົນເລີຍ ຂາຍເຄື່ອງ. ລົດກໍໄປບໍ່ໄດ້ເລີຍ. ຊິຊວນພໍ່ແມ່ພີ່ນ້ອງໄປເບິ່ງແຖວສຸດທ້າຍທາງລຸ່ມພຸ້ນເດີ ໄປເບິ່ງນຳກັນເລີຍເນາະ. ແຖວນີ້ເປັນແຖວສຸດທ້າຍລະ ທາງເຂົ້າມາ ກຳລັງບຸນກິນຈຽງ ເຂົາຊື້ເຄື່ອງຫຼາຍໆ. ນີ້ ໂອ້ ພໍ່ຕາກໍມາ ຫຼາຍທີ່ສຸດເລີຍ. ແຖວນີ້ເປັນແຖວສຸດທ້າຍລະ ຄົນມາລະມັນມາຮອດແຖວນີ້ກ່ອນໝູ່ ມັນນຳທາງໃຫຍ່ມາ. ຂາຍໝູ ຂາຍເປັດ ຂາຍໄກ່ ມີໝົດ ພໍ່ແມ່ພີ່ນ້ອງເອີຍ. ເສື້ອຜ້າມາງາມໆ ພຸ້ນ. ໂອ້ ລົດຫຼາຍທີ່ສຸດເລີຍ ມີທາງໄປເດີ. ບໍ່ຊັ້ນເຂົາຢຽບຕີນແລ້ວກໍບໍ່ເງິນໄດ໋ ມັນລົດຕິດກັນຫຼາຍໂພດ. ສອງຄັນລົດນີ້ມັນຕັ້ງໝູມາຂາຍ. ຄົນຫຼາຍປານໃດ ພໍ່ແມ່ພີ່ນ້ອງເອີຍ. ມາເບິ່ງນຳກັນເດີ. ແລ້ວມັນຂາຍເປັນຜ້າຫົ່ມ ແລ້ວນຳທາງໄປຢາກສັ້ນໜ້ອຍໜຶ່ງ ແລ້ວກໍຂໍໂທດຂໍອະໄພນຳຫຼາຍໆ. ນີ້ຂາຍໄກ່. ຂາຍໝໍ້ຂາຍຖ້ວຍມີໝົດ ພໍ່ແມ່ພີ່ນ້ອງ. ເອົາຈົນທໍ່ຫຼໍ່ໆເນາະ. ຈົນຫຼໍ່ເທົ່າຈົນມີມາ ນີ້ ເອົາເລີຍ ໝົດເລີຍ. ໂອ້ ມັນກິນຕາເລີຍ. ຕະຫຼາດເດີ ພໍ່ແມ່ພີ່ນ້ອງເອີຍ ຂາຍຖ້ວຍຂາຍບ່ວງ ຂາຍຢູ່ຄຣິມທາງນີ້ເລີຍ ບໍ່ມີບ່ອນໄປແລ້ວ. ເປັນເຄື່ອງປະດັບປະດາໃສ່ຄໍຍາມເຂົາໂຍນໝາກຄອນ ນີ້ລະ ໃຫ້ພໍ່ແມ່ພີ່ນ້ອງເບິ່ງສ່ຳນີ້. ໃດ ໃຫຍ່ສຸດນີ້ນະ ໃຫຍ່ສຸດ 8 90 ໂລ ໄດ້ຫວາ ຍັງບໍ່ໄດ້ເລີຍ. ໄປສຳເລັດ ພໍ່ແມ່ພີ່ນ້ອງເບິ່ງທຸກຄົນ ຈັ່ງໃດກໍຢ່າເດີ ເພື່ອຈະປີໃໝ່ແລ້ວ ມາຊື້ເຄື່ອງຊື້ຂອງ ທຸກທ່ານທຸກສະຫາຍໄດ້ເບິ່ງໂທລະສັບ ເບິ່ງຄລິບວິດີໂອໂຕນີ້ແລ້ວ ໃຫ້ມີສຸຂະພາບແຂງແຮງ ຄວາມເຈັບຄວາມໄຂ້ຢ່າມີ ຂໍໃຫ້ທຸກທ່ານມີຄວາມສຸກກາຍສະບາຍໃຈໃນປີໃໝ່ທຸກຈຽງຂອງຄວາມມົ້ງຈະມາຮອດແລ້ວ ນີ້ກໍຂໍໃຫ້ທຸກທ່ານພົບແຕ່ຄວາມສຸກກາຍສະບາຍໃຈ ທຸກທ່ານທຸກສະຫາຍເດີ. ມື້ນີ້ກໍຂ້າພະເຈົ້າກໍຈະໄດ້ປິດວິດີໂອລົງສ່ຳນີ້ ໃຫ້ທຸກທ່ານທຸກສະຫາຍກໍໃຫ້ມີຄວາມສຸກກາຍສະບາຍໃຈນຳປີໃໝ່ ອັນນີ້ເດີ. ເອົາ ຊິໄດ້ປິດແລ້ວເນາະ ເທື່ອໃໝ່ຈັ່ງພົບກັນອີກເດີ. ສະບາຍດີ ສະບາຍດີ.